ນີ້ເຮົາ ຕົວເລກມັນສະເໝີກັນລະເນາະ. ສະນັ້ນເຮົາພັບໄດ້ເລີຍບາດນີ້ ຈະໄດ້ຮູບຮ່າງແບບນີ້ ຕົວນີ້ເປັນມຸມວຳ. ຕົວນີ້ເປັນມຸມຫວາ ເຫັນເນາະ ເປັນມຸມຫວາຕົວນີ້. ຫຼັງຈາກເຮົາພັບມາແລ້ວ ເຮົາກໍໄດ້ມາທຳການຈອດ ບາດນີ້ ຈອດຂາຕັ້ງສະແຕນດີ້. ເຮົາຈອດແລ້ວເນາະ ຊິ້ນງານອອກມາປະມານນີ້ເນາະ ເປັນຖາດຂາຕັ້ງເດ້. ເຮົາຈະໄດ້ໄປເທຊີມັງໃສ່ໃຫ້ມັນແໜ້ນເດ້. ແລ້ວກໍປະມານນີ້ອອກມາ ພື້ນນີ້ມີຊີມັງຮຽບຮ້ອຍ ແລ້ວກໍມາຕັ້ງ ແລ້ວກໍເອົາຊິ້ນງານມາໃສ່ນີ້ເລີຍ ເປັນອັນວ່າສຳເລັດ. ຕອນນີ້ເຮົາກຳລັງຊິຈອດຂາຕັ້ງສະແຕນດີ້.